ສະບາຍດີ ສະບາຍດີ ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການ ສີສັນຕະຫຼາດລາວ. ສຳລັບມື້ນີ້ເນາະ ພວກເຮົາສອງຄົນໂຄຈອນມາພົບກັນອີກແລ້ວເນາະ ເຊັ່ນເກົ່າເຊັ່ນເຄີຍກັບພວກເຮົາ ຮັບໜ້າທີ່ດຳເນີນລາຍການໂດຍ ສົມບັດໄຊ ທຳມະວົງສາ ຫຼືວ່າໜຸ່ມເອກກີ້ນັ້ນເອງ ແລະ ກໍພ້ອມດ້ວຍ ໂນລີ ແກ້ວຄຸນ ພູລິສັກ ຫຼືວ່າໂນລີນັ້ນເອງ. ພົບກັນເປັນປະຈຳແບບນີ້ທຸກໆວັນເສົາ ເລີ່ມຕັ້ງແຕ່ເວລາ 12 ໂມງ 30 ຈົນເຖິງເວລາ 13 ໂມງ ຢູ່ທີ່ສະຖານີແຫ່ງນີ້ ຖືກຕ້ອງ ໝູນບິດຊ່ອງ ບິດຊ່ອງ ສາມາດບິດຊ່ອງ ແມ່ນແລ້ວ ບິດຊ່ອງມາພົບກັບເຮົາສອງຄົນໄດ້ເປັນປະຈຳແບບນີ້ທຸກໆວັນເສົາວ່າຊັ້ນຊະ ທຸກໆວັນເສົາ ເກືອບວ່າທຸກໆມື້ວ່າຊັ້ນ ກໍຈະພົບກັບພວກເຮົາສອງຄົນເນາະ ພິທີກອນອາລົມດີ ໜ້າຕາດີ ເອກ ອັນນີ້ກໍຕຸ້ຍກັນໜ້າຮັກ ຕຸ້ຍກັນໜ້າຮັກ ເອກະລັກຂອງເຮົາ. ເຊິ່ງວ່າໃນອາທິດນີ້ເນາະ ພວກເຮົາສອງຄົນຈະພາທ່ານຜູ້ຊົມນະ ໄປເລາະ ໄປຊອກ ໄປແຊກ ໄປຫາຄວາມບັນເທີງເຮຮາຢູ່ບ່ອນໃດແດ່ ຕ້ອງໄດ້ຕິດຕາມຊົມລາຍການຂອງພວກເຮົາຈົນຈົບເດີ ຢ່າຟ້າວບິດຊ່ອງໜີວ່າຊັ້ນຊະ ເຈົ້າ ບິດຊ່ອງ ບໍ່ໄດ້ໝູນເຄິ່ງເລີຍ. ເຊິ່ງວ່າໃນໄລຍະທຳອິດນີ້ ພວກເຮົາສອງຄົນຈະພາທ່ານຜູ້ຊົມນະ ໄປໄລຍະຂອງ ສີສັນທຸລະກິດນັ້ນເອງເນາະ. ມື້ນີ້ເອື້ອຍໂນລີຊິພາເຮົາໄປໃສເນາະ ໄປທຸລະກິດນີ້ນະ ບໍ່ທັນບອກເນາະ ຕ້ອງໃຫ້ທ່ານຜູ້ຊົມນັ້ນຕິດຕາມເບິ່ງວ່າໄລຍະຂອງສີສັນທຸລະກິດນັ້ນ ພວກເຮົາສອງຄົນ ລາຍການຂອງເຮົາຈະພາໄປບ່ອນໃດ ມີອີ່ຫຍັງແດ່ ຕື່ນເຕັ້ນ ແມ່ນແລ້ວ ຢາກໄປເບິ່ງ ຕອນນີ້ໄປເລີຍ. ເນາະ ແລະຕອນນີ້ພວກເຮົາສອງຄົນກໍຢູ່ຮ້ານນູໂນ່ບັນລູນເນາະ ເຊິ່ງວ່າເປັນອີກທຸລະກິດໜຶ່ງທີ່ ໃສ່ໝວກກັນ ໃສ່ບໍ່ໄດ້ ຫົວເຈົ້າມັນໃຫຍ່ໂພດ ຫົວໃຫຍ່ຊິໃສ່ເນາະ ຫົວໃຫຍ່ແທ້ໃຫຍ່ວ່າ. ເຈົ້າ ຕອນນີ້ພວກເຮົາສອງຄົນ ໂນລີກັບເອ ຢູ່ທີ່ຮ້ານນູໂນ່ບັນລູນ. ນູໂນ່ບັນລູນນີ້ມັນເປັນກ່ຽວກັບອີ່ຫຍັງ? ມັນເປັນອີ່ຫຍັງບໍ່ເຂົ້າໃຈ. ບັນລູນພາສາອັງກິດເນາະ ຄັນພາສາລາວກໍແປວ່າປຸມເປົ້າ. ເອີ ປຸມເປົ້າບັນລູນ ເອົາເຮົາຂຶ້ນລອຍຟ້າຫວາ? ບໍ່ແມ່ນ ໂຕນັ້ນນີ້ກໍຄືປຸມເປົ້າທີ່ວ່າເພິ່ນສາມາດເອົາປຸມເປົ້າ ແລ້ວກໍມາເຮັດເປັນລວດລາຍຕ່າງໆເນາະ ມາເຮັດເປັນປະຕູໂຄ້ງ ປຸມເປົ້າລອຍຟ້າ. ໂອ້ຍ ແຕ່ວ່າລາຍລະອຽດເຮົາໄປຖາມເຈົ້າຂອງຮ້ານດີບໍ່? ອັນທີ່ເຮົາເຄີຍເຫັນ ອັນຍ່າງເຂົ້າປະຕູວິວາບ່ອນງານດອງອີ່ຫຍັງຕ່າງໆ ເປັນປຸມເປົ້າ ເອີ ຫຼືວ່າຈະເຮັດເປັນອັນເປັນຜ້າສາກຕອນງານດອງກໍໄດ້ ຫຼືວ່າງານເປີດອີ່ຫຍັງກໍໄດ້ ທີ່ວ່າສັງເກດເຫັນຫັ້ນນະ. ແຕ່ວ່າຢາກຮູ້ລາຍລະອຽດແມ່ນບໍ່? ຖ້າຢາກຮູ້ລາຍລະອຽດ ນຳພວກເຮົາເຂົ້າໄປໃນຮ້ານເລີຍ ນຳເລີຍ. ຕອນນີ້ກໍເຂົ້າມາຢູ່ທາງໃນແລ້ວ. ແມ່ນແລ້ວເນາະ ສັງເກດເຫັນໄດ້ເລີຍ ຢູ່ໃນຮ້ານເພິ່ນມີຫຼາກຫຼາຍປຸມເປົ້າ ຫຼາກຫຼາຍສີກັນເລີຍ ທີ່ວ່າສວຍງາມວ່າຊັ້ນຊະ. ແຕ່ວ່າໃນຕອນນີ້ພວກເຮົາຊອກເຈົ້າຂອງຮ້ານເພິ່ນກ່ອນ ເພື່ອຢາກມາສຳພາດ ແລະ ຮູ້ຊື່ສຽງຮຽງນາມຂອງເພິ່ນວ່າເພິ່ນຊື່ວ່າຈັ່ງໃດແດ່ວ່າຊັ້ນຊະ. ເປັນຫຍັງຄືເຮັດປຸມເປົ້າງາມແທ້? ງາມແຫຼະ ງາມຄືໂນລີເລີຍ ມື້ນີ້ຍ້ອງເລີຍ. ຂອບໃຈທີ່ວ່າຖືກໃຈເນາະ. ເອົາເປັນວ່າຕອນນີ້ເຮົາເຫັນແລ້ວເຈົ້າຂອງຮ້ານເພິ່ນ ເອກ ໄປທັກທາຍ. ເຫັນຫຼັງແລ້ວ ເຫັນຫຼັງແລ້ວ. ໂອ້ ອ້າວ ສະບາຍດີ ສະບາຍດີ ເຈົ້າ. ເຊີນນັ່ງເລີຍເອື້ອຍ. ເພິ່ນຕ້ອງເຊີນເຮົາ ແຕ່ຢ້ານເນາະ ອັນເປັນເອກເນາະ. ມານັ່ງປຶບເນາະ ກໍຮູ້ສຶກວ່າເຫັນປຸມເປົ້າທີ່ສວຍສົດງົດງາມ. ອຸ້ຍຕາຍ ຈົກໃສ່ຈົກພຸງ. ແຕ່ວ່າໃນຕອນນີ້ດຽວພວກເຮົາມາຮູ້ຈັກເຈົ້າຂອງຮ້ານເພິ່ນກ່ອນເນາະ ໃຫ້ເຈົ້າຂອງຮ້ານເພິ່ນແນະນຳຕົນເອງກ່ອນເນາະ. ດຽວໃຫ້ເອື້ອຍແນະນຳທ່ານຜູ້ຊົມທາງບ້ານເລີຍ. ສະບາຍດີ ເອື້ອຍຊື່ສີມອນ ຊື່ຫຼິ້ນຊື່ຕອດເນາະ. ແມ່ນແລ້ວ ເອີ້ນສັ້ນໆ ເອື້ອຍຕອດ. ເອີ ເອື້ອຍຕອດນະ ເອື້ອຍຕອດ ໜ້າຕາດີແບບນີ້ແຫຼະ. ໂອ້ຍ ເວົ້າຖືກໃຈ ຕຸ້ຍກັນໜ້າຮັກ ເອກະລັກຂອງເຮົາ. ແລ້ວໝູ່ເຈົ້າ ສະໂລແກນເພິ່ນຈື່ໄວ້ເດີທ່ານຜູ້ຊົມ. ໄປທາງໃດຕ້ອງແມ່ນໂຕນີ້ ເອີ ເຈົ້າ. ຄັນຊັ້ນບໍ່ແມ່ນເອື້ອຍໂນລີເນາະ. ສັງເກດເຫັນປຸມເປົ້າທີ່ເພິ່ນວາງຢູ່ໜ້າໂຕະ ໂຕນີ້ແມ່ນທາງຮ້ານເຮົາເຮັດເອງນະບໍ່ນີ້? ແມ່ນລະ ທາງຮ້ານເຮັດເອງໝົດເລີຍ. ເຈົ້າ ແລະ ຮ້ານເຮົານີ້ຊື່ຮ້ານວ່າຈັ່ງໃດນີ້? ນູໂນ່ບັນລູນອາດຊັອບ. ນູໂນ່ບັນລູນອາດຊັອບ. ອາດຊັອບ. ໂອ້ຍ ເປັນພາສາອັງກິດ ນູໂນ່ບັນລູນອາດຊັອບນັ້ນເອງເນາະ. ກໍຖືວ່າເປັນຮ້ານ ໄປຝຶກພາສາອັງກິດໃໝ່ເດີ. ເຈົ້າ ເອີ ຕອນມື້ກີ້ນີ້ເຂົ້າມາເນາະ ສັງເກດເຫັນພວກເສົາປຸມເປົ້າທາງຫຼັງ. ອັນນີ້ຈະແມ່ນລູກຄ້າສັ່ງບໍ່? ແມ່ນລະ ລູກຄ້າສັ່ງ. ເຈົ້າ ອັນນີ້ເປັນງານປະເພດໃດເຂົາເຈົ້າສັ່ງຈັ່ງຊີ້? ໂຕນີ້ແມ່ນງານປະດັບປະດາທຳມະດານະ. ໂອ້ ແບບ ສ່ວນໂຊຢູ່ໂຊຮູມບໍ ຫຼືວ່າ ແບບງານເປີດໂຕ ງານອີ່ຫຍັງ ເປີດໂຕໄດ້. ໂອ້ ເຈົ້າ ແລ້ວຄືຮ້ານເຮົານີ້ຕັ້ງມາດົນແລ້ວບໍ່ນີ້? ເກືອບ 4 ປີແລ້ວ. ໂອ້ ກໍຖືວ່າດົນເຕີບແລ້ວເນາະ 4 ປີ. ແມ່ນລະ ພໍດີຕັ້ງແຕ່ຕອນເອື້ອຍໂນລີເປັນສາວ ຕອນນີ້ເພິ່ນເຖົ້າແລ້ວ. ເອີ ເວົ້າໃໝ່ແມ່ ຕອນນີ້ເພິ່ນເຖົ້າແລ້ວ ເຖິງແຕ່ເຖົ້າແຕ່ກໍໜ້າຮັກເອກະລັກຂອງເຮົາ. ດຽວໄວ້ສອບຖາມຕື່ມ ຄືຮ້ານເຮົານີ້ແບບຕັ້ງຢູ່ ຕັ້ງຢູ່ບ້ານເກົ້າຍອດ. ຢູ່ບ້ານເກົ້າຍອດ. ມີແຕ່ສາຂາດຽວນີ້ບໍ່ ຫຼືວ່າຈັ່ງໃດ? ຈິງມີສອງ ມີອີກສາຂາໜຶ່ງເນາະ ເຈົ້າ ຢູ່ອັນນ່າ ເຈົ້າ ໂພນຕ້ອງ ແຕ່ວ່າ ໂອ້ ໂຕນັ້ນເປີດໃໝ່ເລີຍ ໂຕນີ້ທຳອິດ. ແລ້ວສ່ວນໃຫຍ່ຮ້ານເຮົານີ້ແບບຮັບງານປະເພດໃດທີ່ວ່າງານເລື່ອງກ່ຽວກັບປຸມເປົ້ານີ້ນະ? ທີ່ຈິງຮ້ານເຮົາຮັບເບິດທຸກງານເນາະ ຕັ້ງແຕ່ວັນເກີດ ມັດແຂນ ຫຼືວ່າງານດອງ ຫຼືວ່າເປັນອີເວັນຫຍັງນະ. ແບບເປັນເປີດໂຕບໍລິສັດ ເປີດໂຕຮ້ານຫຍັງຕ່າງໆ ກໍຮັບເຮັດເບິດແມ່ນບໍ່? ແລ້ວປະເພດປຸມເປົ້າແບບການດີໄຊອີ່ຫຍັງຕ່າງໆນີ້ ເຮົາສາມາດດີໄຊຕາມຄວາມຕ້ອງການຂອງລູກຄ້າໄດ້ບໍ່? ໄດ້ ເຮົາສາມາດດີໄຊຕາມຄວາມຕ້ອງການຂອງລູກຄ້າໄດ້ໝົດເລີຍ. ບາງທີລູກຄ້າແບບເວລາເຂົ້າມາແລ້ວເຂົາຈະມີແບບມາເນາະ ກໍສາມາດ ເຮັດໃຫ້ໄດ້ແມ່ນບໍ່? ເຈົ້າ. ເອື້ອຍໂນລີ ໄດ້ຍິນຂ່າວມາວ່າເປັນຄົນຢ້ານປຸມເປົ້າ ຢ່າຊິໄປນັ່ງໃກ້ເດີ ມັນຊິແຕກ. ວ່າປຸມເປົ້ານີ້ລຸ້ນພິເສດເນາະ ເຈົ້າ ແຕກຍາກ. ວ່າຊິຖາມແມ່ນບໍ່ ຄັນເວົ້າເລື່ອງນີ້ມາ ແລ້ວສົມມຸດວ່າຄືເຮົາເຮັດປຸມເປົ້າຈັ່ງຊີ້ເນາະ ບາງຄົນເຂົາເຈົ້າຢ້ານວ່າເອົາໄປຕັ້ງແລ້ວມັນແຕກໄວຫຍັງຊີ້ນະ ມັນຊິບໍ່ກຸ້ມດົນນະ. ແຕ່ວ່າປຸມເປົ້າຮ້ານເຮົາມັນຫາສາມາດຢູ່ໄດ້ຈັກມື້ ສົມຕົວຢ່າງ? ທີ່ຈິງທຳມະຊາດຂອງປຸມເປົ້າເນາະ ເຈົ້າ ມັນແຕກໄວຢູ່ແລ້ວເນາະ. ເຈົ້າ ແຕກໄວແຕກງ່າຍ ແຕ່ວ່າປຸມເປົ້າຂອງເຮົາມັນຈະພິເສດຢ່າງໜຶ່ງ ເປັນປຸມເປົ້າທີ່ເອົາມານຳໃຊ້ວຽກໂດຍສະເພາະນະ. ໂອ້ ແບບວ່າເນື້ອມັນຈະຕ່າງ ໂອ້ ມັນຈະນານແຕກແມ່ນບໍ່? ເຈົ້າ. ຖ້າຫາກວ່າອັນເວົ້າເລື່ອງນານແຕກແລ້ວ ຄຸນນະພາບຂອງການແຫ່ວ ຫຼືວ່າ ແບບວ່າມັນແຫ່ວລົງຊີ້ບໍ່? ມັນຈະທົນກວ່າ ກໍທົ່ວໄປ. ອໍ ວ່າທົ່ວໄປນີ້ຄືໄອ້ໂນລີເດ້. ເພາະວ່າບາງເທື່ອ ຍົກຕົວຢ່າງຄືເທດສະການແບບວ່າບຸນທາດຫຼວງບໍ່ຫຍັງຕ່າງເນາະ ທີ່ເຂົາເຈົ້າຕ້ອງການເອົາໄປປະດັບປະດາຢູ່ໃນຮ້ານຢູ່ບູດຂອງເຂົາເຈົ້າຊີ້ ບາງເທື່ອງານມັນປະມານ 3-4 ມື້ເນາະ ຫຼືວ່າອາທິດໜຶ່ງ ເຮົາກໍສາມາດກຸ້ມໄດ້ແມ່ນບໍ່? ໄດ້ ບາງທີແບບເວລາຢູ່ໃນຮົ່ມ ຫຼືຢູ່ຫ້ອງແອ ແຮງໄດ້ດົນ. ໄດ້ດົນແມ່ນບໍ່? ອໍ ກຸ້ມນີ້ໝາຍເຖິງວ່າອັນນະ ຄຸນນະພາບປະລິມານນີ້ກຸ້ມດົນປານໃດ? ສະເລ່ຍຄັນຖ້າວ່າເປັນເສົາແບບພວກນີ້ເນາະ ບາງທີຢູ່ໄດ້ຮອດອາທິດໜຶ່ງ. ອາທິດໜຶ່ງ ດົນໄດ໋ ແມ່ນລະ. ໂອ້ ເຈົ້າ ດົນບໍ່ທົນຄືໄອ້ໂນລີເລີຍ. ຄືແດດກໍບໍ່ໄດ້ລະ ຫ່ຽວເລີຍ. ກ້າເວົ້າເນາະເອກ. ກ້າເນາະ ເອກະລັກຂອງເຮົາ. ແລ້ວອັນຄືສັງເກດເຫັນເນາະ ບາງງານທີ່ເຂົາເຈົ້າອັນໃຊ້ປຸມເປົ້າທີ່ມັນເປັນແບບປະຕູໂຄ້ງ ຫຼືວ່າປຸມເປົ້າລອຍແບບທີ່ເຮົາກໍເຮັດໃຫ້ໄດ້ແມ່ນບໍ່? ໄດ້ ໄດ້ໝົດ. ໄດ້ ແຕ່ວ່າປຸມເປົ້າລອຍເຮົານີ້ຈະເປັນ ເຮົາຈະໃຊ້ແກັສພວກຮີລຽມເນາະ ຈະບໍ່ຕິດໄຟ ເຈົ້າ ແລ້ວກໍບໍ່ມີກິ່ນຂິວ. ໂອ້ ເປັນແກັສນຳເຂົ້າ ຈະແຕກຕ່າງກັບແກັສຖ່ານຫີນທົ່ວໄປເນາະ. ອັນທີ່ວ່າມັນຕິດໄຟແມ່ນບໍ່? ໂອ້ ແຕ່ອັນນີ້ແມ່ນຮັບປະກັນໄດ້ເລີຍ. ອັນນີ້ຮັບປະກັນບໍ່ຕິດໄຟ. ເຈົ້າ ຢ່າລືມວ່າໃຜທີ່ວ່າຄິດຢາກຈະເຮັດງານວັນເກີດ ງານສັງສັນ ຫຼືວ່າງານດອງ ທີ່ຕ້ອງການແບບວ່າປ່ຽນຈາກເຄີຍທີ່ວ່າໃຊ້ອັນອື່ນເນາະ ລອງມາໃຊ້ປຸມເປົ້າໄປປະດັບປະດາ. ແມ່ນແລ້ວ. ຕະກີ້ນີ້ສະໄໝຄືເຫັນປຸມເປົ້ານີ້ ຄືເຫັນວັນເກີດຕອນແອດສະໄໝເອກຍັງນ້ອຍ ເປົ່າແລ້ວກໍຫ້ອຍ ເປົ່າແລ້ວຄູ່ ແລ້ວຕື່ນເຊົ້າມາ ແຕກ ເບີດ. ທັງປຸມເປົ້າກໍແຕກແມ່ນບໍ່? ເຈົ້າ ເປົ້າກໍແຕກ ບັກເບີດກໍແຕກ. ຄືວ່າຜູ້ທີ່ວ່າເຂົາເຈົ້າເປັນຄົນເຮັດແບບວ່າລວດລາຍຕ່າງໆ ຄືທີມງານຢູ່ບໍລິສັດເຮົານີ້ເນາະ ຫຼືວ່າຢູ່ຮ້ານເຮົານີ້ແມ່ນຄືຊິເກັ່ງຂະໜາດລະເນາະ. ເກັ່ງ ບິດຊ້າຍບິດຂວາ ມີຄວາມຊ່ຽວຊານ. ຊ່ຽວຊານໂດຍສະເພາະ. ດຽວມື້ໜຶ່ງກໍຊິເຫັນ ກວ່າຊິມາເປັນແບບໝານ້ອຍໆ ແບບຊີ້ເນາະ ຄືໜ້າເອກຈັ່ງຊີ້ນະ. ບໍ່ຄືຕິບໍ່? ອັນນີ້ຄືເຈົ້າໄດ໋ນີ້ນະ. ເວລາທີ່ວ່າຄົນທີ່ວ່າຢາກຈະມາຮຽນ ຢາກຈະມາເຮັດອັນນະ ອາຊີບແບບເຮັດປຸມເປົ້າເປັນຫຸ່ນແບບຊີ້ນະ ເຮົາຈະມີສອນບໍ່? ມີສອນຄືກັນ. ໂອ້ ດຽວນີ້ມີຮັບສອນພ້ອມແມ່ນບໍ່ເຈົ້າ? ເຮົາຈະສອນ. ໃຜທີ່ວ່າສົນໃຈເນາະ ມັກແບບວ່າງານສີມືແບບຊີ້ ແມ່ນລະ ເຈົ້າ ກໍສາມາດມາຕິດຕໍ່ຫາອ້າຍຕອດເພິ່ນໄດ້ ລຸ້ນພິເສດ ເພາະວ່າເປັນກັນເອງເນາະ ໂດຍສະເພາະໃຜທີ່ວ່າຮູ້ຈັກ ແນະນຳມາ ຈາກລາຍການນີ້ ສີສັນຕະຫຼາດລາວ ເພິ່ນວ່າມີສ່ວນຫຼຸດພິເສດວ່າຊັ້ນ. ຫຼຸດພິເສດ ຫຼືວ່າໃຜທີ່ວ່າມີງານມີຫຍັງນະ ຕິດຕໍ່ຜ່ານເຮົາ. ເຈົ້າ ແມ່ນແລ້ວ. ເຮົາມີສ່ວນຫຼຸດໃຫ້ ພິເສດເນາະ ທ່ານແນ່ໆ ໄດ້ທ່ານຜູ້ຊົມ ເຈົ້າເນາະ. ຖ້າວ່າສົນໃຈເນາະ ຢາກຈະປ່ຽນແບບໃໝ່ ເຈົ້າ ປ່ຽນວິທີເອ້ແບບໃໝ່ທີ່ນອກເໜືອຈາກທີ່ເຄີຍເອ້ເນາະ. ແມ່ນລະ ປ່ຽນມາເປັນປຸມເປົ້າ ໂທມາເລີຍໂລດ ເບີຕັ້ງໂຕແມ່ນ 021213032. ຢ້ຳອີກເທື່ອໜຶ່ງເອື້ອຍ. 021213032 ເຈົ້າ ຢູ່ບ້ານເກົ້າຍອດ. ແມ່ນແລ້ວ. ໂທໄປໄດ້ເນາະ ຖ້າຫາກວ່າຢາກຈະຕ້ອງການ ໂອ້ຍ ຂ້ອຍຢາກເຮັດງານວັນເກີດເນາະ ເອ້ປຸມເປົ້າແບບຊີ້ ໂທມາເລີຍ. ດຽວວັນເກີດເອື້ອຍລະນ້ອງໆ ແມ່ນ ໂອ້ ແມ່ນໆ ເອົາ ແມ່ນໆ ເນາະ ໄປເຮັດແບບວ່າເປັນຜາສາດຂ້າງຫຼັງແດ່ ແບບວ່າແຂກເຂົາເຈົ້າໄປກໍຈະຖ່າຍຮູບ ໃສ່ຊື່ກໍໄດ້ແມ່ນບໍ່? ໃສ່ຊື່ໄດ້. ຄືຊິອີກດົນເວີຍ ເພາະວ່າບໍ່ມີຄົນໃຜເອົາອີກ. ເອີຍ ອັນນີ້ເດີເດີ. ເຈົ້າ ດຽວໆ ຂໍເບິ່ງດີໆດູ. ນີ້ ອັນນີ້ເປັນຕົວຢ່າງ. ບໍ່ແມ່ນ ກຳລັງຊິຂໍ ໄອ້ຕອດ ອັນນີ້ຂໍເມືອເຮືອນໄດ້ບໍ່? ໄດ້. ຂໍໄປໃຫ້ໃຜ? ເອົາໄປເບິ່ງເອງ. ບໍ່ບອກຄວາມຈິງ. ເຈົ້າເນາະ ສຳລັບມື້ນີ້ກໍຕ້ອງຂໍຂອບໃຈໄອ້ຕອດຫຼາຍໆເນາະ ທີ່ວ່າໃຫ້ພວກເຮົາສອງຄົນເຂົ້າມາລົບກວນຢູ່ທີ່ຮ້ານ ແຖມຍັງໄດ້ປຸມເປົ້າໄປເຮືອນອີກວ່າຊັ້ນ. ນີ້ເອກກໍຊິໄປຝາກແຟນເນາະ ຖ້າຫາກມີນະໝາຍເຫດ. ເຈົ້າ ຂອບໃຈຫຼາຍໆເດີ ເຈົ້າ. ເຈົ້າເນາະ ເປັນຈັ່ງໃດແດ່ສຳລັບໃນເລື່ອງຂອງສີສັນທຸລະກິດ? ນັ້ນກໍຄືສີສັນທຸລະກິດທີ່ວ່າພວກເຮົາໄດ້ພາທ່ານຜູ້ຊົມນັ້ນໄປຊົມກັນເນາະ ກັບປຸມເປົ້າ. ແມ່ນແລ້ວ ທຸລະກິດປຸມເປົ້າກໍຄືຮ້ານນູໂນບາລູນນັ້ນເອງເນາະ ເຊິ່ງວ່າເພິ່ນສາມາດເຮັດໄດ້ຫຼາກຫຼາຍລວດລາຍ ແລ້ວກໍຫຼາກຫຼາຍຢ່າງທີ່ວ່າແລ້ວແຕ່ວ່າລູກຄ້າຕ້ອງການ. ເມື່ອເຫັນເພິ່ນເຮັດເປັນຕົວໝານ້ອຍ ເປັນດາກກໍມີຈັ່ງຊີ້ເນາະ ຖືວ່າ ແລ້ວນອກຈາກນັ້ນກໍຍັງມີປະຕູໂຄ້ງບໍ່ ແລ້ວກໍເປັນປຸມເປົ້າລອຍ ຈັ່ງຊີ້ ໃຜທີ່ວ່າສົນໃຈກໍສາມາດໄປຕິດຕໍ່ກັບຮ້ານນູໂນບາລູນໄດ້. ຈະເປັນການເປີດຮ້ານອາຫານ ຫຼືວ່າໂຮງແຮມ ຫຼືວ່າບໍລິສັດຕ່າງໆ ເພິ່ນກໍຮັບເຮັດຄືກັນເນາະ. ເບີທີ່ວ່າເພິ່ນບອກໄປ. ແມ່ນແລ້ວ ຫຼືວ່າຕິດຕໍ່ຜ່ານທາງລາຍການຂອງເຮົາກໍໄດ້ເຊັ່ນດຽວກັນ ວ່າຊັ້ນ. ທີ່ເບີປາກົດຢູ່ໜ້າຈໍເທິງນີ້ເນາະ ຝາກໄວ້ກັນແລ້ວກັນເດີ. ແມ່ນແລ້ວ. ເອົາເປັນວ່າໄລຍະຕໍ່ໄປຕອນນີ້ ໄລຍະຕໍ່ໄປ ພວກເຮົາພັກກັນກ່ອນ ແລ້ວກັບມາພົບກັບພວກເຮົາສອງຄົນອີກ. ເອົາເນາະ ກັບເຂົ້າມາໄລຍະທີສອງຂອງລາຍການຂອງເຮົາ. ເຈົ້າ ຂໍກິນນ້ຳກ່ອນເດີ. ເຊິ່ງວ່າໄລຍະນີ້ຖືກໃຈເອກ. ແຊບເນາະ. ເພາະວ່າ ອາທິດນີ້ພວກເຮົາຊິອັບເດດແຟຊັ່ນ ແຕ່ວ່າຈະເປັນລັກສະນະຂອງແຟຊັ່ນຜູ້ຊາຍຫຼາຍກວ່າອາທິດນີ້. ຮູ້ບໍ່ ໜຸ່ມເອກໄປຫັ້ນນະ ຄວາມເພິ່ນນັ້ນອັບເດດເນາະ ບໍ່ຈັກໝວກ ບໍ່ຈັກໂສ້ງ ບໍ່ຈັກເກີບ ບໍ່ຈັກແວ່ນຕາ ບໍ່ຈັກເກີບ ບໍ່ຈັກແວ່ນຕາ. ຄົບຊຸດແມ່ນແລ້ວ. ແຕ່ທ່ານຜູ້ຊົມອາດຈະຢາກຮູ້ວ່າຮ້ານແຟຊັ່ນທີ່ອາທິດນີ້ພວກເຮົາສອງຄົນຈະພາໄປຫັ້ນແມ່ນຮ້ານໃດ. ເອົາເປັນວ່າຕອນນີ້ໜຸ່ມເອກພາໄປແມ່ນໃສ? ໄປກັນເລີຍດີກວ່າ. ເຈົ້າ ແລະໃນຕອນນີ້ພວກເຮົາມາສູ່ໄລຍະຂອງສີສັນແຟຊັ່ນ ແລະຮູ້ສຶກວ່າໜຸ່ມເອກນັ້ນບໍ່ຮູ້ວ່າເພິ່ນຂາຍທາງໃດເນາະ. ເອົາເປັນວ່າໃນຕອນນີ້ພວກເຮົາພາທ່ານຜູ້ຊົມນັ້ນມາຢູ່ທີ່ຮ້ານເຊເວັນເດ ມາອັບເດດເບິ່ງວ່າຮ້ານເພິ່ນນັ້ນປັດຈຸບັນນີ້ມີແຟຊັ່ນຈັ່ງໃດແດ່. ເອົາເປັນວ່າໃນຕອນນີ້ໃຫ້ທ່ານຜູ້ຊົມນຳໂດຍທີ່ເຂົ້າມາເລີຍ. ເຈົ້າ ໃນຕອນນີ້ເນາະ ຊອກຫາໜຸ່ມເອກກ່ອນວ່າເພິ່ນໄປຢູ່ທາງໃດ ຢູ່ແຈໃດວ່າຊັ້ນຊະ. ຢາກຮູ້ລາຄາເທົ່າໃດນີ້ ລາຄາເທົ່າໃດ? ທ່ານຜູ້ຊົມເບິ່ງແດ່ ແທນທີ່ຊິໄປເຮັດວຽກຊ່ອຍກັນ ມາເລາະຖາມເຄື່ອງຊື້ເຄື່ອງ ປະວ່າຊັ້ນ. ເບຍປາກ ເບຍປາກ ລັກເງິນເອື້ອຍໂນລີວ່າຊັ້ນ. ແນະນຳເລີຍ ເພາະວ່າເພິ່ນເປັນເຈົ້າຂອງຮ້ານ. ສະບາຍດີ ສະບາຍດີ ເຈົ້າເນາະ ອັນນີ້ເປັນເຈົ້າຂອງຮ້ານ. ຕ້ອງແທກໄດ້ບໍ່? ໜູບໍ່ໄດ້. ບໍ່ຢາກເວົ້າຕົວເອງແບບຕຸ້ຍກະໜ້າຮັກນີ້ຫັ້ນນະ ເອກະລັກຂອງເຮົາ. ຜະລິດໄວ້ໃໝ່. ເຈົ້າ. ນີ້ສຳລັບໄລຍະຂອງສີສັນແຟຊັ່ນ ເຮົາຈະ ແຕ່ກີ້ເຮົາໄປແຕ່ລະໄລຍະແຟຊັ່ນນີ້ ເຮົາຈະມີທັງເສື້ອຜ້າຜູ້ຍິງ ເສື້ອຜ້າຜູ້ຊາຍ ແລ້ວເນາະ. ແຕ່ວ່າມື້ນີ້ເອົາໃຈເອກສະໜ້ອຍໜຶ່ງ ເພາະເຮົາຈະມາອັບເດດແຟຊັ່ນ ໂດຍສະເພາະແມ່ນແຟຊັ່ນຜູ້ຊາຍ ຫຼືວ່າໄວໜຸ່ມໄວລຸ້ນ ໃຜທີ່ວ່າສົນໃຈເລື່ອງກ່ຽວກັບແຟຊັ່ນຂອງຜູ້ຊາຍແບບນີ້ເນາະ ການຕິດຕາມລາຍການຂອງເຮົາ. ຫຼືວ່າສຳລັບຕອນນີ້ເນາະ ຂໍອະນຸຍາດວາງໂສມກ່ອນເນາະ. ເອກ ເສື້ອມາໃສ? ເສື້ອຢູ່ຫັ້ນນີ້ແຫຼະ. ແບບວ່າເສື້ອມັນງາມກ່ອນເອກນະ. ບໍ່ໄປ ໜ້າຕາດີປານນີ້. ເສື້ອມາໃສ? ຢູ່ຫັ້ນນີ້ແຫຼະ. ຈ່າຍແລ້ວບໍ່? ວ່າຊັ້ນແມ່ ເຊັນໄວ້ ເຊັນໄວ້ ດຽວເຊັນໄວ້. ເອົາເປັນວ່າໃນຕອນນີ້ເຮົາໃຫ້ເຈົ້າຂອງຮ້ານເພິ່ນແນະນຳຕົນເອງກ່ອນ. ດຽວແນະນຳຕົວເອງເລີຍ. ສະບາຍດີ, ຂ້າພະເຈົ້າຊື່ແຂກເນາະ ຫຼືວ່າງ່າຍໆ ໄວລຸ້ນເພິ່ນຮູ້ດີໃນນາມແຂກເຊເວັນເດ. ເຈົ້າ. ເພາະວ່າພວກເຮົາຢູ່ດ້ວຍກັນມີສາມສາຂາ ເປັນຢູ່ກັນເປັນແບບຄອບຄົວ. ເຈົ້າ. ສາມສາຂານີ້ມີສາຂາແນວໃດແດ່? ມີຈັກສາຂາ? ມີເຊເວັນເດຊັອບ ກ່ຽວກັບເສື້ອຜ້າ ແລ້ວກໍມີເຊເວັນເດບາຍ ກ່ຽວກັບລົດຂີ່. ເຈົ້າ. ແລ້ວກໍເຊເວັນເດບາຍອີກສາຂາທີສອງ. ໂອ້. ເຈົ້າ. ກ່ຽວກັບພວກກິລາ. ດຽວຊຸດກິລາບໍ່ ແບບນີ້ບໍ່? ເປັນພວກສະເກັດບອດ BMX ກິລາເອັກສະຕຣີມ. ແລະໂຕນີ້ເປັນຫ້າງເປັນລູກຂອງເຊເວັນເດບາຍອີກຕ່າງຫາກ ເພາະວ່າໂຕນີ້ກ່ຽວກັບພວກແຟຊັ່ນກິລາສະຕຣີດ. ໂອ້ ເປັນກິລາສະຕຣີດ ແຕ່ວ່າໂຕນີ້ເໝາະສົມສຳລັບວ່າໄວລຸ້ນຜູ້ໃດທີ່ວ່າຢາກຈະມາແບບສະໄຕແບບ ໃຫ້ມັນຄົບເຊັດ ຮອດໆ ແບບວ່າມີລົດຖີບແດ່ ມີສະເກັດບອດແດ່ ແລ້ວກໍມີເສື້ອໃຊ່ປະ? ເອກສົນໃຈເສື້ອສີເຫຼືອງ ຈັບມາດູ. ໂຕນີ້ບໍ່? ແບບລັກສະນະແບບຊີ້ຫັ້ນນະ. ເອີ ຊ່ວງນີ້ກໍໜາວໆ. ສຳລັບໄລຍະນີ້ເປັນໄລຍະທີ່ວ່າກຳລັງກ້າວເຂົ້າສູ່ຍາມໜາວເນາະ ໃຜທີ່ວ່າຢາກຈະ ແຕ່ງງານລະ. ບ້າ ບ້າ ບ້າ. ເອົ້າ ເຂົາກໍກ້າວເຂົ້າສູ່ຍາມໜາວເນາະ. ກ້າວເຂົ້າສູ່ ໂອ້ຍ ຢາກຈະຮັກສາສຸຂະພາບ. ເອີ ເນາະ ລອງໄປ ລອງໄປ. ຝາກໄວ້ຜູ້ໃດທີ່ວ່າຢູ່ທາງບ້ານເນາະ ທີ່ວ່າຢາກຈະຮັກສາສຸຂະພາບ ຫຼືວ່າຄົນຢູ່ອ້ອມຂ້າງເນາະ ຫຼືວ່າຕູ້ແບບຊີ້ນະ ໃສ່ບໍ່ໄດ້ ເພາະວ່າລາວມີໄຂມັນ. ຕຸ້ຍກະໜ້າຮັກ ເອກະລັກຂອງເຮົາ. ເຈົ້າ ເອົາເປັນວ່າຕອນນີ້ດຽວຖາມແຂກກ່ອນວ່າ ຄືເສື້ອໂຕນີ້ເນາະ. ເຈົ້າ. ອັນລາຄາປະມານຈັກກີບ? ໂຕນີ້ລາຄາ 200,000 ກີບ. 200,000 ແຕ່ກໍຍັງມີຫຼຸດໄດ້ຢູ່ເດ້. ເຈົ້າ. ບອກໄວ້ກ່ອນ ໄດ້ອີກ ດຽວຍັງມີຫຼຸດໄດ້ອີກຢູ່. ໃຜທີ່ບອກວ່າຮູ້ຈັກ ວ່າເບິ່ງຈາກລາຍການສີສັນຕະຫຼາດລາວ ຫຼຸດໃຫ້ພິເສດ ທາງແຂກເພິ່ນຫຼຸດໃຫ້ພິເສດແລ້ວ. ມາເລີຍ ມາເລີຍ ມາເລີຍ. ຫຼຸດໄປເລີຍ ຫຼຸດປະມານຈັກ 50 ຫຼື 20%. ອັນນີ້ເອກບອກບໍ່? ປະມານນັ້ນ. ເຈົ້າ ແລະຄືຢູ່ຮ້ານຂອງພວກເຮົາເນາະ ແຟຊັ່ນຫຼັກໆ ນອກຈາກເສື້ອຜ້າຈັ່ງຊີ້ແລ້ວ ແລ້ວກະມີໂສ້ງທີ່ວ່າເຫັນໜຸ່ມເອກເມື່ອກີ້ນີ້ເພິ່ນ ເຈົ້າ ເບິ່ງເນາະ ແລ້ວກໍມີຫຍັງອີກ? ຫຼາຍໆ ເອກະລັກຂອງທາງຮ້ານເຊເວັນເດຂອງພວກເຮົາ ມັນຈະເປັນກ່ຽວກັບໄວລຸ້ນໄວທີນສະຕຣີດເລີຍ ແບບໝາຍເຖິງມີສະເພາະແຕ່ເຄື່ອງຜູ້ຊາຍເທົ່ານັ້ນ. ໂອ້ ເຈົ້າ ກໍມີພວກເກີບແມ່ນບໍ່? ແລ້ວກໍມີໝວກຄືເອກໃສ່ເນາະ ມີແວ່ນຕາ ແບບວ່າ ແຕ່ງກາຍທຸກຢ່າງເລີຍ. ໂອ້ ຄົບເຊັດເລີຍ. ໃຜທີ່ຮູ້ສຶກວ່າຕົວເອງສົນໃຈເລື່ອງກ່ຽວກັບປະເພດນີ້ເນາະ ໂດຍສະເພາະແມ່ນອ້າຍນ້ອງຊາຍຂອງພວກເຮົາ ກໍສາມາດມາແວະວຽນທີ່ຮ້ານເພິ່ນໄດ້. ຮ້ານຂອງເຮົາຕັ້ງ ແມ່ນແລ້ວ ຮ້ານເຮົາຕັ້ງຢູ່ແຖວໃດ? ໃກ້ໆກັບໂຮງຮຽນບົວມະລາດ. ເຈົ້າ ມັນຈະຂີ່ກາຍມາໜ້ອຍໜຶ່ງ ແລ້ວມັນຈະມີຊື່ຮ້ານວ່າເຊເວັນເດ ແລ້ວກະແຖວພໍ່ມົນສີນວນເນາະ ມັນຈະມີ ແມ່ນໆ ບ້ານມົນສີນວນ. ດຽວໆ ເຮົາມາຖືກໄດ້ຈັ່ງໃດ? ໃຈບອກມາ. ເຂົ້າໃຈເລ່ນເວີຍ. ເນາະ ສຳລັບຕອນນີ້ ເຈົ້າ ຖາມກ່ອນ ຍັງບໍ່ຖາມລາຄາເດີທ່ານຜູ້ຊົມທີ່ເບິ່ງ. ຄືໂສ້ງ ແບບວ່າລາຄາໂສ້ງຊີ້ເດ ເມື່ອກີ້ເຮົາຮູ້ລາຄາເສື້ອໄປແລ້ວ ແຕ່ວ່ານັ້ນມີແຕ່ຢ່າງດຽວເທົ່ານັ້ນເດີ ສາມາດມາເບິ່ງກັບຮ້ານເພິ່ນໄດ້ ເພາະວ່າລາຄາກະມີເລີ່ມຕົ້ນຕັ້ງແຕ່ເທົ່າໃດ ປະເພດເສື້ອ? ຖ້າເປັນເສື້ອຍືດກະ 50,000 ກີບ. ແໝ 50,000 ກີບເນາະ. ທີເຊີດ 50,000 ກີບ. ເຈົ້າ ແລ້ວສູງສຸດຢູ່ຮ້ານເຮົາ ປະມານ 200,000 ທີ່ກ່າວໄວ້ ແພງສຸດລະ. ແລ້ວສຳລັບເສື້ອ ເອກຊື້ໃຫ້ໂຕໜຶ່ງດີດູ. ເສື້ອບໍ່ຍືດ ເສື້ອບໍ່ຍືດ. ໂອ້ ເສື້ອ ສຳລັບເສື້ອບໍ່ຍືດ ເສື້ອເຊີດກໍຢູ່ປະມານ 100,000 ກີບ. ໂອ້ 100,000 ກີບ ແຕ່ກໍຍັງຫຼຸດໄດ້ຢູ່ ຍັງຕໍ່ລອງກັນໄດ້ຢູ່. ລາຍການສີສັນຕະຫຼາດລາວຫຼຸດພິເສດ. ແມ່ນແລ້ວ. ແລ້ວໂສ້ງຄືໂສ້ງນີ້ລາຄາເທົ່າໃດ? 150,000 ກີບ. ຢ່າຟ້າວເຊັກເບິ່ງກ່ອນ. ບໍ່ໄດ້ແພງເນາະ. ມບໍ່ຍືດເວີຍ ອັນນີ້ໂສມບໍ່ຍືດ ອັນນີ້ຈະເປັນແພຍືດອີກຕ່າງຫາກເນາະ ຈະລາຄາແຕກຕ່າງກັນບໍ່? ໂອ້ຍ ລາຄາດຽວກັນເລີຍ ລາຄາດຽວກັນ ແລ້ວແຕ່ວ່າໃຜມັກຍືດຫຼືບໍ່ຍືດເນາະ ຄືເອກຊິມັກຍືດກະຊື້ຍືດ ສ່ວນຫຼາຍຊົງມັນຈະເປັນຊົງສະລິມ ຊົງເດຟ ຈະເປັນຜ້າຍືດ ສວມໃສ່ໃຫ້ມັນງ່າຍຂຶ້ນ ໂອ້ ໝາຍເຖິງວ່າລືມຖາມເລີຍ ບໍ່ ຄັນເວົ້າເລື່ອງຊົງມາ ຄືມັນມີທັງຊົງກະບອກ ຊົງຂາເດຟ ຊົງຫຍັງມີບໍ່? ຖ້າເປັນຊົງເດຟສະລິມເຂົາເອີ້ນວ່າ ມັນຈະເປັນຜ້າໃສ ມັນຈະເປັນຜ້າຍືດ ເພື່ອຈະໃຫ້ການສວມໃສ່ ຊົງສະລິມ ຊົງສະລິມ ແຕ່ວ່າຂໍບອກເດີ ເວລາຊິອອກຈາກບ້ານຍາກທີ່ສຸດ ກ່ອນຊິສຸກຂາໂສມໃສ່ ໄດ້ເອົາຖົງມາຊຸກໃສ່ຕີນເລີຍ ເຂົ້າແລ້ວກະດຶງຂຶ້ນແບບນີ້ເນາະ ແຕ່ກໍຈຳເປັນເນາະ ເພື່ອຄວາມເທ່ຂອງຕົວເອງ ມັນກໍຕ້ອງໄດ້ໃສ່ແບບນີ້ແຫຼະ ແມ່ນແລ້ວ ໃຜທີ່ວ່າແບບມັກນຸ່ງສະບາຍຈັ່ງຊີ້ນີ້ ເຮົາມີລາຄານີ້ຂຶ້ນຕົ້ນ ຂາສັ້ນກະ 80,000 ໂອ້ ເບິ່ງຈາກຂະໜາດແລ້ວ ໄດ້ໂນນີ້ໃສ່ໄດ້ ໄດ້ດີ ຈັ່ງໃດທ່ຽວມາຫາເກົ່ານະ ນີ້ ຄືເວີຍເນາະ ແທງຫົວອອກໜ້ອຍໜຶ່ງນີ້ພໍດີຄືເລີຍ ເຈົ້າ ແລ້ວຄືເຫັນແວ່ນຕົງແວ່ນຕາ ແລ້ວກະມີອັນອີ່ຫຍັງຕ່າງໆນີ້ ແມ່ນເຂົາກະຂາຍຢູ່ຮ້ານ ແມ່ນປະມານລາຄາເທົ່າໃດ? 50,000 ກີບ ໂອ້ ບໍ່ແພງ ສ່ວນຫຼາຍແລ້ວກະພາກັນເອງ ລົດກັນໄດ້ ເຈົ້າ ກະຖືວ່າລະກັນເອງໄດ້ເນາະ ແລ້ວເກີບ ຄືເກີບຂອງຮ້ານເຮົານີ້ແມ່ນເປັນລັກສະນະແບບວ່າເກີບສະໄຕລ໌ສະປອດໄປເລີຍແມ່ນບໍ່? ປະເພດກິລາ ປະເພດກິລາ BMX ກັບສະເກັດບອດ ໂອ້ ໄລຍະນີ້ຮູ້ສຶກວ່າກິລາປະເພດນີ້ນີ້ ໃນບ້ານເຮົາມາແຮງ ມາແຮງແມ່ນແລ້ວ ພວກແຕ່ງກາຍ ຄັນໃຜຢາກເຫັນນີ້ເນາະ ໄປຕອນແລງຢູ່ແຖວແຄມຂອງ ສວນເຈົ້າໜູ ຈະເຫັນພວກ ສ່ວນຫຼາຍຈະເປັນຄອບຄົວຂອງເຊເວັນເດເບິດ ເພາະວ່າຢູ່ກຳລັງຊິຖາມວ່າ ບໍ່ແມ່ນເອົາມາຈາກເບິດບໍ່? ແມ່ນແລ້ວ ມາຈາກລົດຖີບ ສະເກັດບອດ ເກີບອີ່ຫຍັງຕ່າງໆ ແມ່ນບໍ່? ສ່ວນໃຫຍ່ຈະມາຈາກຮ້ານນີ້ເບິດແມ່ນບໍ່? ກໍບາງສ່ວນທີ່ມາຈາກ ຖ້າສົມມຸດວ່າເທື່ອນີ້ເຮົາພາທ່ານຜູ້ຊົມເນາະ ມາອັບເດດເລື່ອງກ່ຽວກັບແຟຊັນ ພວກແຕ່ງກາຍຜູ້ຊາຍ ແລະຕໍ່ໄປທ່ານຜູ້ຊົມທີ່ວ່າສົນໃຈເລື່ອງກ່ຽວກັບສະເກັດບອດ ຫຼືວ່າລົດຖີບ ເຮົາພາໄປອີກໄດ້ບໍ່? ໄດ້ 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 ຍິນດີ ຍິນດີ ເພາະວ່າເຮົາມີແມ່ໃຫຍ່ ແມ່ໃຫຍ່ ອັນນີ້ເປັນລູກຂອງເຊເວັນເດ ຂະໜາດລູກນະນີ້ເນາະ ອັນນີ້ຂະໜາດລູກ ແມ່ໃຫຍ່ສ່ຳໃດ? ແມ່ໃຫຍ່ ແມ່ໃຫຍ່ຂອງເຊເວັນເດ ສ່ຳນີ້ແຫຼະ ອັນນີ້ເຂົາເອີ້ນເຈ້ເນາະ ເຈົ້າ ເອົາເປັນວ່າໃນຕອນນີ້ເນາະ ພວກເຮົາສາມຄົນຈະພາທ່ານຜູ້ຊົມນັ້ນໄປເລາະທົ່ວເບິ່ງຮ້ານຂອງເພິ່ນ ມີຈັ່ງໃດແດ່ ເອົາເປັນວ່ານຳພວກເຮົາສອງຄົນ ເອີຍ ນຳພວກເຮົາສາມຄົນເຂົ້າໄປໃນຮ້ານອີກເທື່ອໜຶ່ງ ເຈົ້າ ໄປເລີຍ. Pulling up curbside in your car. What a sight you are. Think I know somewhere we can park after dark. System up with the top down and got the city on lockdown. Drive by in the low ride, hands high when we fly by. System up with the top down and got the city on lockdown. Drive by in the low ride, hands high when we fly by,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  fly by. Girl, it's time to let you know. ແອບ ເປັນຈັ່ງໃດ ເມື່ອຍບໍ່ ເລາະຊອກເຄື່ອງ? ໂອ້ ສະບາຍເນາະ ອັນນີ້ແຫຼະສະໄຕລ໌ແຟຊັນ ບອກໄດ້ເລີຍວ່າໄປ ຂ້ອຍນັ້ນລ່ວງໜ້າໄປກ່ອນເຈົ້າ ເຈົ້າຫັ້ນມາຊ້າ ບໍ່ຮູ້ເລີຍ ກັນໄປຮອດໜ້າງານ ແທນທີ່ຊິມາເຮັດວຽກຊ່ອຍກັນເນາະ ບໍ່ ໄປເລາະຊອກເຄື່ອງ ຊື້ເຄື່ອງຢູ່ໃນ ລອງເຄື່ອງຢູ່ໃນວ່າຊັ້ນ ຖືວ່າ ແລ້ວໄດ້ຫຍັງມາບໍ່ຫັ້ນ? ໄດ້ເສື້ອກັນໜາວ ແລ້ວກໍໝວກ ແລ້ວກໍແວ່ນຕາ ແລ້ວກໍເກີບອີກແມ່ນບໍ່? ແມ່ນລະ ຢືມເພິ່ນມາ ແມ່ນແລ້ວ ນັ້ນກໍຄືຮ້ານເຊເວັນເດເນາະ ທີ່ວ່າພວກເຮົາພາໄປອັບເດດໃນອາທິດນີ້ ສ່ວນໃຫຍ່ຈະເປັນແຟຊັນ ຫຼືວ່າຈະເປັນເຄື່ອງນຸ່ງທີ່ເໝາະສົມກັບເພດຊາຍທີ່ມັກພວກກິລາ ລັກສະນະ ສະເກັດບອດບໍ່ ຈັ່ງຊີ້ ຫຼືວ່າລົດຖີບ ໄລຟ໌ສະໄຕລ໌ແບບແຟຊັນ ຈະມີພວກແຈັກເກັດ ມີໝວກ ມີເກີບ ອັນນີ້ເປັນລຸ້ນລູກຂອງຮ້ານເພິ່ນເດ້ ເພິ່ນວ່າຍັງມີລຸ້ນແມ່ອີກ ເພິ່ນວ່າຊັ້ນ ຍັງມີລຸ້ນແມ່ ອັນນີ້ລຸ້ນລູກ ແລ້ວກໍຊຸດທີ່ວ່າເອກໃສ່ຕອນເສື້ອສີຟ້າເປັນເສື້ອກັນໜາວ ແລ້ວກໍໝວກ ອັນນີ້ເໝາະສຳລັບຄົນທີ່ວ່າໃນຊ່ວງໄລຍະທີ່ວ່າເຂົ້າຍາມໜາວ ໃຜທີ່ວ່າ ໂອ້ຍ ໜາວ ຢາກໄດ້ເສື້ອກັນໜາວມານຸ່ງແບບຊີ້ ສາມາດໄປໄດ້ກັບຮ້ານເຊເວັນເດນັ້ນເອງ ເຈົ້າ ຕິດຕໍ່ກັນໄປໄດ້ເນາະ ແຕ່ວ່າຕໍ່ໄປບາງເທື່ອພວກເຮົາຊິພາທ່ານຜູ້ຊົມນັ້ນໄປທີ່ຮ້ານແມ່ຂອງເຊເວັນເດ ສ່ວນວ່າຈະເປັນຮ້ານໃດ ແລ້ວຕໍ່ໄປຄ່ອຍຈະມາພົບກັນຊັ້ນຊະ ເອົາເປັນວ່າໃນໄລຍະນີ້ພວກເຮົາພັກກັນອີກໄລຍະໜຶ່ງ ແລະໄລຍະສຸດທ້າຍເປັນໄລຍະຂອງສີສັນຕະຫຼາດບ້ານນານັ້ນເອງ ຈະພາໄປຕະຫຼາດໃດຕ້ອງໄດ້ຕິດຕາມ ຕິດຕາມ ຕິດຕາມ. ເອົາເນາະ ກໍຕ້ອນຮັບທ່ານຜູ້ຊົມມາໄລຍະສຸດທ້າຍຂອງລາຍການ ກັບໄລຍະສີສັນຕະຫຼາດບ້ານນານັ້ນເອງເນາະ ຮູ້ສຶກວ່າໃນອາທິດນີ້ຊິພາເອື້ອຍໂນລີນັ້ນໄປຫຍັງເກາະ ຕະຫຼາດຫຍັງ ຕະຫຼາດບ້ານສີວິໄລ ເຊິ່ງວ່າຊິມີຄົບເຄື່ອງກັນເລີຍເນາະ ບໍ່ວ່າຈະເປັນ ບໍ່ຈັກຂະໜົມຂະເໜັມ ຂົ້ວໝີ່ຈືນ ມີຫຍັງອີກ ເຂົ້າ ຂະໜົມ ແລ້ວກໍມີປາ ປາ ມີຊີ້ນ ມີຊີ້ນ ບໍ່ ມີຊີ້ນນຳເນາະ ມີຊີ້ນ ແລ້ວກະມີໝາກໄມ້ ແມ່ນແລ້ວ ຄົບເຄື່ອງເລີຍ ມີບັກຫຼາຍໆຢ່າງ ຫຼາຍຢ່າງ ແຕ່ຍັງບໍ່ແນ່ໃຈເດີວ່າອາທິດນີ້ນີ້ຊິພາທ່ານຜູ້ຊົມເລາະເບິດຫຼືບໍ່ ຕ້ອງໄດ້ຕິດຕາມກ່ອນ ເອົາເປັນວ່າຕອນນີ້ພວກເຮົາໄປທີ່ຕະຫຼາດສີວິໄລກັນເລີຍ. ເຢ້ ເຈົ້າເນາະ ໃນຕອນນີ້ກໍຕ້ອນຮັບທ່ານຜູ້ຊົມເຂົ້າສູ່ໄລຍະຂອງ ສີສັນຕະຫຼາດບ້ານນານັ້ນເອງ ແມ່ນແລ້ວເນາະ ໃນອາທິດນີ້ ພວກເຮົາສອງຄົນ ເຈົ້າ ພາທ່ານຜູ້ຊົມນະ ມາທີ່ຕະຫຼາດສີວິໄລເນາະ ຈະພາທ່ານຜູ້ຊົມນະ ສີວິໄລ ນັ້ນເອງ. ແມ່ນແລ້ວ ຈະພາທ່ານຜູ້ຊົມນະ ໄປອັບເດດກ່ຽວກັບລາຄາສິນຄ້າ ເຂົ້າປານານ້ຳຢູ່ໃນຕະຫຼາດສີວິໄລນີ້ວ່າ ລາຄາສິນຄ້າຂອງເພິ່ນນັ້ນເປັນຈັ່ງໃດແດ່. ເຊິ່ງວ່າໄລຍະນີ້ກໍເປັນໄລຍະທີ່ວ່າກຳລັງເຂົ້າສູ່ປະຕູວິວາ ຜູ້ໃດກໍໄດ້ ມັນກ່ຽວຫຍັງກັບມາຕະຫຼາດວະ ລາຄາຜັກບໍ່ ຊິຂຶ້ນຊິລົງຈັ່ງໃດ ປະມານນັ້ນຫັ້ນນະ ເພື່ອຊິໄດ້ກະກຽມກ່ຽວກັບງົບປະມານວ່າຊັ້ນຊະ. ເອົາ ເພາະວ່າຕອນນີ້ພວກເຮົາສອງຄົນຈະພາທ່ານຜູ້ຊົມນັ້ນເຂົ້າໄປໃນຕະຫຼາດກັນເລີຍ ນຳ ມາເລີຍ. ມື້ນີ້ວ່າຊິໄປຫາແມ່ຄ້າຜູ້ໃດ ດຽວນຳເອກມາເລີຍ. ມື້ນີ້ເອກບໍ່ຢ້ານລົດ. ຮູ້ສຶກວ່າຕອນນີ້ ແມ່ນແລ້ວ. ເຈົ້າເນາະ ໃນຕອນນີ້ພວກເຮົາກໍຢູ່ທີ່ຮ້ານຂາຍເຂົ້າຢູ່ທີ່ຕະຫຼາດສີວິໄລ ແຕ່ວ່າຕອນນີ້ເນາະ ພວກເຮົາມາທັກທາຍກັບເຈົ້າຂອງຮ້ານເພິ່ນກ່ອນ ໃຫ້ເພິ່ນແນະນຳວ່າ. ສະບາຍດີ ດຽວໃຫ້ເອື້ອຍແນະນຳກັບທ່ານຜູ້ຊົມເລີຍ. ເອື້ອຍຊື່ວ່ານາງໝອກເນາະ ຂາຍເຂົ້າຢູ່ຕະຫຼາດສີວິໄລ. ເຈົ້າເນາະ ເອື້ອຍໝອກເພິ່ນຂາຍເຂົ້າຢູ່ຕະຫຼາດສີວິໄລ ຢູ່ແຄມທາງເລີຍເດີ ໃຜທີ່ວ່າຕ້ອງການຢາກມາອຸດໜູນເພິ່ນກໍສາມາດມາແວະວຽນໄດ້ຢູ່ຕະຫຼາດສີວິໄລ. ຢູ່ຮ້ານເອື້ອຍນີ້ມີເຂົ້າປະເພດໃດແດ່ທີ່ວ່າເອື້ອຍເອົາມາຂາຍເຈົ້າ? ກໍມີຫຼາຍປະເພດເນາະ ເຂົ້າບ້ານໂດນກໍມີ ເຂົ້າເຂດເໜືອ ເຂົ້າຫຍັງກໍມີຫຼາຍຢ່າງ. ຄືເຂົ້າບ້ານໂດນ ໂອ້ ເຂົ້າຫອມ ເຂົ້າໄກ່ນ້ອຍບໍ່ ທີ່ວ່າເຫັນຢູ່ນີ້? ເຂົ້າໄກ່ນ້ອຍ. ເຈົ້າ. ເຂົ້າໝູນ້ອຍນີ້ມີບໍ່? ກິນເຂົ້າໄກ່ນ້ອຍກໍໄດ້. ເຈົ້າ ແລ້ວຄືເຂົ້າໄກ່ນ້ອຍຊຽງຂວາງນີ້ແມ່ນເຮົາຂາຍໝື່ນໜຶ່ງເທົ່າໃດ? ດຽວນີ້ຈະຖືກຢູ່ໝື່ນໜຶ່ງ 90 ພັນ. ໂອ້ ໝື່ນໜຶ່ງ 90 ພັນເນາະ. ແມ່ນແລ້ວ. ເຈົ້າ ຖືວ່າຄັນຂາຍເອງນີ້ແມ່ນໜຶ່ງ 12 ໂລເນາະ. ເຈົ້າ ເຈົ້າ. ບໍ່ພໍ ໝື່ນໜຶ່ງ 12 ໂລເອງ. ບໍ່ພໍ ບໍ່ພໍ. ແລ້ວຄືໂຕນີ້ແມ່ນເຂົ້າຫຍັງໂຕນີ້? ເຈົ້າ. ເຂົ້າບ້ານໂດນໂຕນີ້. ໂອ້ ໝື່ນເທົ່າໃດ? ເຂົ້າບ້ານໂດນ. ບ້ານໂດນຈະຖືກຢູ່ໝື່ນໜຶ່ງ 80. ໂອ້ ໂອ້ຍ ຄັນເວົ້າເລື່ອງອັນເຂົ້າບ້ານໂດນນີ້ ຕ້ອງມີເຂົ້າໂຄກເຊໂດນ ມີບໍ່ເຂົ້າໂຄກເຊໂດນ? ຄົນລະຢ່າງຄ່ະ. ແລ້ວຊິມີອັນ ສົມມຸດປະເພດເຂົ້າໂຕນີ້ເດ? ໂອ້ ອັນນັ້ນມັນຈະເປັນເຂົ້າອັນ ເປັນເຂົ້າລວມ ຫຼືວ່າເຂົ້າຫັກ ທີ່ວ່າເຂົາເຈົ້າແຍກອອກຈາກເຂົ້າງາມໆ. ໂອ້ ຈະມາເຮັດລາຄາຖືກ. ເຈົ້າ ໂຕນັ້ນອັນໝື່ນໜຶ່ງເທົ່າໃດໂຕນັ້ນ? ໂຕນັ້ນມັນຈະຖືກໝື່ນ 60 ແລ້ວກໍມີ 50. ແລ້ວຄືເຂົ້າຢູ່ຮ້ານເອື້ອຍນີ້ ລາຄາຕ່ຳສຸດແມ່ນເທົ່າໃດ? ແມ່ນ 50 ພັນ. 50 ພັນ ແລະສູງສຸດເດ? ສູງສຸດຈະເປັນ 90. ແລະ ໂອ້ ລາຄາຕ່ຳສຸດນີ້ແມ່ນໝາຍຄວາມວ່າເປັນລາຄາທີ່ວ່າຂາຍແບບເຄິ່ງໂລ. ຂີດໜຶ່ງກໍຂາຍເນາະ ໄມ່ໄປເກືອເອງນະ. ສັງເກດ ແລ້ວຄືປະເພດເຂົ້າເຈົ້າເດ ເຮົາຂາຍໝື່ນໜຶ່ງເທົ່າໃດເຂົ້າເຈົ້າ? ເຂົ້າເຈົ້າເນາະ ຈະມີເຂົ້າເຈົ້າຫອມມະລິ ດຽວນີ້ກໍຖືກໝື່ນລະແສນ ແສນຊາວຊີ້ ແລ້ວກໍມີເຂົ້າເຈົ້າໄຮ່ ແລ້ວກໍເຂົ້າເຈົ້າອັນເມັດຫັກແບບຊີ້ນະ. ເຈົ້າ ໂອ້ ມັນກໍແລ້ວແຕ່ວ່າປະເພດວ່າຊີ້ຊະເນາະ ແລ້ວແຕ່ລະເກດ. ແມ່ນແຫຼະ. ເກດເຂົ້າຫັກຈັ່ງຊີ້ກໍລາຄາກໍ ລາຄາ ຕ່ຳໄປ. ແມ່ນແລ້ວ. ຄືທາງຮ້ານເອື້ອຍນີ້ຂາຍແຕ່ສະເພາະເປັນໝື່ນບໍ່ ສົມມຸດວ່າທ່ານຜູ້ຊົມ ຫຼືວ່າລູກຄ້າທີ່ວ່າສົນໃຈຢາກຊື້ເປັນເປົາຊີ້ກໍຂາຍຄືກັນແມ່ນບໍ່? ຂາຍເປັນເປົາ ເປັນໂລ ເປັນຈັ່ງໃດກໍ. ເມື່ອກີ້ເຫັນລາວສັ່ງວ່າອັນ ມີເປັນເປົາບໍ່? ຂ້ອຍກິນຖົງສ່ຳນີ້ຂ້ອຍບໍ່ພໍ ຂ້ອຍຕ້ອງກິນຫຼາຍກວ່ານີ້ ເພິ່ນວ່າຊັ້ນ. ແຕ່ວ່າຄັນຊື້ເຂົ້າເປັນເປົານີ້ແມ່ນລາຄາກໍຈະຫຼຸດລົງຕື່ມແມ່ນບໍ່? ເຈົ້າ ເນາະ ເປັນລາຄາ. ແລະຄືທາງຮ້ານເອື້ອຍນີ້ໄດ້ຂາຍສົ່ງໃຫ້ກັບຜູ້ທີ່ວ່າສົນໃຈບໍ່ ຫຼືຈັ່ງໃດ ຫຼືວ່າເຮົາຂາຍແຕ່ຍ່ອຍ? ຂາຍສົ່ງຄືກັນ. ໂອ້ ມີຂາຍສົ່ງຄືກັນ. ທີ່ວ່າແບບຮ້ານອາຫານເຂົາເຈົ້າມາສັ່ງ ແບບຊິໂຮງຮຽນທີ່ເຂົາເຈົ້າເຮັດ. ເຮົາໄປສົ່ງເອງຫວາ ຫຼືເຂົາເຈົ້າມາເອົານຳເຮົາ? ບາງເທື່ອເຂົາເຈົ້າກໍມາເອົາ ບາງເທື່ອເຮົາກໍໄປສົ່ງ. ໂອ້ ຕິດຕໍ່ໄດ້ເລີຍທີ່ເບີ ແນະນຳເລີຍເອື້ອຍ. 021 ບໍ່ແມ່ນ. 02055617778 ເຈົ້າ. ເຈົ້າ. 02055617778 ນັ້ນເອງເນາະ. ຮ້ານເອື້ອຍໝອກ ກິ່ງກັງ ມາຫາເພິ່ນໄດ້ຢູ່ທີ່ຕະຫຼາດສີວິໄລ. ສັງເກດວ່າລາວຈະບໍ່ໄດ້ຂາຍແຕ່ພຽງແຕ່ເຂົ້າໃດເນາະ. ແມ່ນແລ້ວ ຫົວອາຫານກໍມີ. ຫ້າມຫົວອາຫານ ເຮັດໃຫ້ເອກຈັ່ງຊີ້ເນາະ. ຫ້າມໃຫ້ເອື້ອຍໂນລີເນາະ. ແລ້ວກໍພິເສດເດີ ໃຜທີ່ວ່າເບິ່ງຈາກລາຍການສີສັນຕະຫຼາດລາວ ຖ້າຫາກວ່າມາຫາເອື້ອຍໝອກ ເພິ່ນຈະມີພິເສດໃຫ້ວ່າຊັ້ນຊະ. ພິເສດ ອາດຈະເພີ່ມ ອາດຈະຫຼຸດຈັ່ງຊີ້ໃຫ້ເນາະ. ອາດຈະຕື່ມໃຫ້ເນາະ ເມັດໜຶ່ງສອງເມັດ. ບໍ່ປານນັ້ນ ຕື່ມຫຼາຍກວ່າຫັ້ນ. ສຳລັບວັນນີ້ຕ້ອງຂໍຂອບໃຈເອື້ອຍໝອກຫຼາຍໆເດີ. ເຈົ້າ ຂອບໃຈ. ເຈົ້າເນາະ ຄົວມີເດີ ນ້ຳຫວານເດີເນາະ ເຂົ້າ ຜັກກູດຍັດໄສ້ ຕົ້ນໆກໍມີມາຂາຍເຄື່ອງ ຊອກຫາເງິນກັບບ້ານເນາະ. ເນາະ ທ່ານຜູ້ຊົມ ຕອນນີ້ເຮົາມາຢູ່ທີ່ຮ້ານຂາຍນ້ຳຫວານ ຂາຍຂະໜົມ ແລ້ວກໍຂາຍ ຂາຍທຸກຢ່າງ ຂາຍທຸກຢ່າງ. ສະແດງວ່າຮ້ານນີ້ບອກໄດ້ເລີຍວ່າຄົບເຄື່ອງຫຼາຍອີ່ຫຼີເດີທ່ານຜູ້ຊົມເນາະ. ເຈົ້າເນາະ ແຕ່ວ່າຕອນນີ້ເຮົາມາສຳພາດເຈົ້າຂອງຮ້ານເພິ່ນກ່ອນ ວ່າເພິ່ນມີຊື່ສຽງຮຽງນາມວ່າຈັ່ງໃດວ່າຊັ້ນຊະ. ຊື່ວ່າຈັ່ງໃດ? ເຈົ້າ ສະບາຍດີ ສະບາຍດີ. ຕົກໃຈເບິດ. ກ່ອນອື່ນເນາະ ຢາກໃຫ້ເອື້ອຍແນະນຳຕົວກັບທ່ານຜູ້ຊົມໄດ້ຮູ້ກັນແດ່ ຊື່ວ່າຈັ່ງໃດ? ຢ່າຟ້າວດູ ຫັນບອກກ່ອນ ລາຍການສີສັນຕະຫຼາດລາວເດີ ນີ້ເດີ. ໂອ້ຍ ບໍ່ໄດ້ ບໍ່ໄດ້ ລາຍການສີສັນຕະຫຼາດລາວເດີ ເອື້ອຍ ມັນຈະ ໃຫ້ເອື້ອຍແນະນຳຕົວເອງກ່ອນ. ອ່ະ ເອື້ອຍ ຕອນນີ້ແນະນຳຕົວເອງເລີຍໜ້ອຍ ກັບທ່ານຜູ້ຊົມທາງບ້ານທ່ານໜຶ່ງເດີ. ເວົ້າກັນໄປໂລດເດີ ຊິຂາຍເຄື່ອງໃຫ້. ມາເດີ ຄົວມີເດີ. ເອື້ອຍຊື່ຈັນທອນ. ເອື້ອຍຈັນທອນເນາະ. ບ້ານຢູ່ໃສ? ບ້ານສີວິໄລ. ມີແຟນແລ້ວຫວາ? ມີແລ້ວ. ມີນ້ອງສາວບໍ່? ຂ້ອຍວ່າຊິຈີບເຈົ້າຊະດອກ. ເຈົ້າຈະໄດ້ກິນຄົວມີຟຣີ. ເສຍໃຈນຳເນາະ ເພິ່ນມີແຟນແລ້ວ. ບາດນີ້ບອກເລີຍ ຊື່ວ່າຈັ່ງໃດ? ອັນ ດຽວເລືອດນີ້ນະ ບອກຊື່ວ່າ ດຽວປາດອັນນີ້ກໍໄດ້. ປາດນີ້ ເອົາເລືອດເຈົ້າໃສ່ແລ້ວກັນແລ້ວ. ບອກແລ້ວ ເອື້ອຍຈັນທອນ. ຈັນທອນເນາະ. ເຈົ້າ. ອ້ຈັນພອນ ມີຂົ້ວໝີ່ ມີເຂົ້າປຸ້ນ ມີຫຍັງ ມີຫຍັງນີ້ນະ ຂາຍຢູ່ໃນຮ້ານເຮົາ. ເປັນອັນນີ້ເຂົ້າຕົ້ມບໍ? ອັນນີ້ເຂົ້າຕົ້ມໝູ. ຄິດວ່າສົ້ມໝູຊະດອກ. ເຂົ້າຕົ້ມໝູນີ້ແຫຼະ ສະລີ. ເອົາໂຊແດ່ ໂຊແດ່ ໂຊແດ່ ແຊບເດ້ຫະ. ຮຶບ ຮຶບ ປຶບ ປຶບ ນີ້ ໂອ້ ເປັນຕາແຊບ. ເປັນຕາແຊບ ບໍ່ໄດ້ຊອງໃຜຢາກແລ້ວມາແວະວຽນໄດ້ເດີ ຮ້ານອ້າຍຈັນພອນຢູ່ຕະຫຼາດສີວິໄລ ວ່າຊັ້ນຊະ. ອັນຂົ້ວໝີ່ເອື້ອຍຂາຍເລີ່ມຕົ້ນຈັກກີບ? ຂາຍ 2000 ຂຶ້ນໄປ. 2000 ກີບກໍໄດ້ກິນຂົ້ວໝີ່ຈາກເອື້ອຍຈັນພອນ. ເອື້ອຍຂາຍ 500 ປົກກະຕິເອື້ອຍບໍ່ໄດ້ຖືກ ເລີຍຂາຍ 2000 ຂຶ້ນໄປ. ແລ້ວຄືນ້ຳຫວານນີ້ໄດ້ຂາຍຖົງເທົ່າໃດແມ່? ນ້ຳຫວານຖົງ 3000. ສອງຖົງ 5000 ແມ່ ບໍ່ເວົ້າຖືກ. ສາຄູ ສາຄູຍັດໄສ້. ອັນນີ້ສາຄູຍັດໄສ້ກ້ອນລະ 1000 ກີບ ຕົວນີ້ລະ 2000 ແລ້ວ ສາລີນີ້ລະ. ໂອ້ ເຈົ້າ ແລ້ວເຂົ້າປຸ້ນເດ້ຂາຍຈັ່ງໃດ? ເຂົ້າປຸ້ນລະຊຸດໜຶ່ງ 6000. ກິນຢູ່ນີ້ໄດ້ບໍ່ເອື້ອຍ? ກໍໄດ້. ໄດ້ ກໍກິນໃສ່ຖົງເລີຍ. ຖົງເລີຍ. ກິນໃສ່ຖົງ ກັດໃສ່ກົ້ນກໍໄດ້ ກັດກົ້ນກໍໄດ້. ແລ້ວມີຫຍັງຄຳອະ ເອື້ອຍຂາຍ? ອັນນີ້ເປັນມ້ຽງຄຳ. ມ້ຽງຄຳ ມ້ຽງເງິນບໍ່ມີບໍ່ເອື້ອຍ? ຂາຍເອົາເງິນເລີຍ. ແມ່ນແລ້ວ ຂາຍມ້ຽງຄຳແລ້ວກໍໄດ້ມ້ຽງເງິນ. ຖືວ່າມີຫຼາຍປະເພດ. ເອື້ອຍຈັນພອນ ຄືສົມມຸດວ່າທ່ານຜູ້ຊົມທີ່ເຂົາເຈົ້າກຳລັງຊົມລາຍການນີ້ເນາະ ແລ້ວເຂົາເຈົ້າເຮັດງານບຸນງານສິນ ແລ້ວຢາກສັ່ງຂະໜົມເປັນຈຳນວນຫຼາຍ ຊິຮັບເຮັດບໍ່? ບອກເບີເລີຍ ບອກເບີເລີຍ ເພື່ອເຂົາເຈົ້າໂທຫາ. ມີຫຼາຍໃຈເນາະ ເບີນີ້ບໍ່ຈື່. ເອົາ ບອກໄປເລີຍ ບອກໄປເລີຍ. 57669274. ເອົາດັງໆ 57669274. ດັງໆ ດັງໆ. 69274. ອີກເກາະ. 57669274 ເອກ. ເຈົ້າ. ຕັ້ງໃຈເດີເອກ. ກັບເອື້ອຍພອນວ່າຊັ້ນ. ເອື້ອຍຈັນພອນ ໃຜທີ່ວ່າສົນໃຈຢາກໃຫ້ເອື້ອຍຈັນພອນໄປເຮັດແບບສາລີບໍ່ ຊີ້ເນາະ ຫຼືວ່າສາຄູຍັດໄສ້ ເຂົ້າຕອກເຂົ້າຕົ້ມ ນ້ຳຫວອກນ້ຳຫວານ ຂົ້ວໝອກຂົ້ວໝີ່ ຮັບເຮັດເບິດເນາະ. ແຕ່ວ່າເຮັດຢ່າງອື່ນກໍໄດ້ເນາະ. ເຈົ້າ ແມ່ນແລ້ວ ກໍຄືວ່າຈັ່ງຊີ້ ໃຜທີ່ວ່າຊົມລາຍການຂອງເຮົາຢູ່ເນາະ ຖ້າວ່າຕິດຕໍ່ເອື້ອຍຈັນພອນ ບອກວ່າຊົມມາຈາກລາຍການສີສັນຕະຫຼາດລາວ ເພິ່ນຈະມີພິເສດໃຫ້. ພິເສດ. ແມ່ນແລ້ວນະ. ແຖມໃຫ້. ເຈົ້າ ແຖມໃຫ້. ແລ້ວຕອນນີ້ເຮັດຫຍັງຢູ່ນີ້ ຕອນນີ້ນີ້? ຂາຍເຄື່ອງ. ກຳລັງກຸກກິກກຸກກິກຢູ່ເວີຍ. ກຳລັງຊິຮັ່ງພັນມ້ຽງ ພັນມ້ຽງ. ໂອ້ ພັນມ້ຽງ. ເອື້ອຍຈັນພອນ ຝາກເອກຂາຍເຄື່ອງນຳໄດ້ບໍ່? ໄດ້ ກໍໄດ້ ຊິເປັນຫຍັງ ຂາຍແຕ່ເມືອ ພະນັກງານ. ມາແຕ່ເຮືອນ. ເຈົ້າເນາະ ວັນນີ້ກໍຕ້ອງຂໍຂອບໃຈເອື້ອຍຈັນພອນຫຼາຍໆ ໂດຍ ຂອບໃຈ. ເປັນຈັ່ງໃດເດ ສຳລັບຕະຫຼາດສີວິໄລເນາະ ຮູ້ສຶກວ່າໄປເລາະມື້ກີ້ນີ້ ໂນລີໄດ້ເຂົ້າມາສອງໝື່ນ. ສອງໝື່ນ. ນ້ອຍ ແມ່ນລະ. ໄດ້ ຂ້ອຍລະຄິດ ເຈົ້າຊື້ເຂົ້າມາກິນໃສຫວາ? ຂ້ອຍລະຄິດວ່າເຈົ້າກິນຮຳ ເປັນ ຂ້ອຍຊິຊື້ຫົວອາຫານມາຝາກເອກ ແຕ່ບັງເອີນເງິນເບິດຊື້ເຂົ້າກ່ອນເນາະ ຫົວອາຫານກໍເລີຍບໍ່ໄດ້ຊື້. ທ່ານຜູ້ຊົມ ຕະກີ້ເພິ່ນອາດຈະກິນຮຳ ແຕ່ວ່າຕອນນີ້ນີ້ເພິ່ນປ່ຽນແລ້ວ ປ່ຽນຫັນມາກິນຂອງບູດເນົ່າເນາະ ເປັນອາຫານທີ່ວ່າໝູມັກ. ອັນນັ້ນເປັນຄວາມຈິງທີ່ເອກເວົ້າ ຂອງເລື່ອງຈິງຂອງເອກເນາະ ແລ້ວກໍຖືວ່າເປັນອີກຕະຫຼາດໜຶ່ງທີ່ພວກເຮົາພາທ່ານຜູ້ຊົມນັ້ນໄປ ໃຜທີ່ວ່າຢາກໄປລອງສຳຜັດຢູ່ທີ່ຕະຫຼາດສີວິໄລ ຫຼືວ່າໃກ້ຢູ່ທີ່ຕະຫຼາດສີວິໄລ ກໍສາມາດໄປ ກໍຖືວ່າອັນນີ້ກໍ ເຮົາກໍຖືວ່າເວົ້າເລື່ອງທຸລະກິດຂະໜາດນ້ອຍເນາະ ຖືວ່າເລີ່ມຈາກກ້າວເລັກໆ ກ້າວນ້ອຍໆຂຶ້ນໄປເນາະ ໄປຫາທຸລະກິດໃຫຍ່ຂຶ້ນ ຈັ່ງຊີ້ກະ ໃຜທີ່ວ່າທໍ້ແທ້ຢູ່ແບບນີ້ ຫາກທໍ້ແທ້ ເຮົາຕ້ອງສູ້ ທໍ້ແທ້ເນາະ ທໍ້ແທ້ແບບນີ້ເຮົາຕ້ອງສູ້ເນາະທ່ານຜູ້ຊົມ ຖ້າເຮົາບໍ່ສູ້ ແມ່ນແລ້ວ ແມ່ນໃຜທີ່ຫາລ້ຽງກຸ້ມຕົວເອງໄດ້ເນາະ ອັນນີ້ຕ້ອງສູ້ ຝາກໄວ້ເປັນກຳລັງໃຈກັບທຸກຄົນນັ້ນເອງ. ຄ່ະ ກໍເປັນສາລະເທື່ອດຽວ. ບໍ່ ຢາກໃຫ້ກຳລັງໃຈກັບທ່ານຜູ້ຊົມ ເນາະ ແຕ່ວ່າໃນອາທິດນີ້ເນາະ ກໍໜ້າເສຍດາຍເວລາຂອງເຮົາເບິດລົງໄປແລ້ວເນາະ ອາທິດໜ້າຈຶ່ງຄ່ອຍມາພົບກັບລາຍການຂອງເຮົາອີກເທື່ອໜຶ່ງ ແລ້ວຢາກຮູ້ວ່າອາທິດໜ້ານັ້ນ ພວກເຮົາສອງຄົນຈະພາໄປມ່ວນໄປມັນໄປເຮຮາ ຫຼືວ່າໄປເລາະຕະຫຼາດໃດແລະນັ້ນ ຕ້ອງໄດ້ຕິດຕາມເບິ່ງເດີເນາະ. ສຳລັບອາທິດນີ້ພວກເຮົາສອງຄົນກໍຕ້ອງຂໍຂອບໃຈນຳທຸກການໃຫ້ການສະໜັບສະໜູນຂອງສະຖານທີ່ຕ່າງໆເນາະ ບໍ່ວ່າຈະເປັນນູໂນບາລູນ ນູໂນບາລູນ ແມ່ນແລ້ວເນາະ ແລ້ວກໍຍັງມີເຊເວັ່ນ ເຊເວັ່ນເດ ຕ້ອງຂໍຂອບໃຈນະ ເຈົ້າ ແລ້ວກໍຂໍຂອບໃຈນຳຕະຫຼາດສີວິໄລ ຕະຫຼາດສີວິໄລ ແມ່ນແລ້ວ ແລ້ວກໍສິ່ງສຳຄັນກໍຕ້ອງຂໍຂອບໃຈນຳຜູ້ໃຫ້ການສະໜັບສະໜູນ ນັ້ນກໍຄືໂຮງງານຕັດຫຍິບດາວສະຫວັນ ດາວສະຫວັນນັ້ນເອງເນາະ ຂໍຂອບໃຈກໍແລ້ວກັນເດີ ເຮົາກໍຕ້ອງຂໍຂອບໃຈກັບສະຖານທີ່ງາມແບບນີ້ ນັ້ນກໍຄືຮ້ານນວດແຜນບູຮານນິຍົມນັ້ນເອງເນາະ ເຈົ້າ ຂອງລາວເລີ່ມເປີດຕັ້ງແຕ່ 9 ໂມງເຊົ້າເປັນຕົ້ນໄປພຸ້ນແຫຼະເນາະ ໃຜຊິມາກໍມາໄດ້ເນາະ ມານວດເສັ້ນຄາຍເອັນກັນ. ເຈົ້າ ສຳລັບມື້ນີ້ພວກເຮົາສອງຄົນ ແລະ ທີມງານສີສັນຕະຫຼາດລາວ ຂໍລາທ່ານຜູ້ຊົມໄປກ່ອນ ແລ້ວພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີ.